ມີບາງຄົນໃນສັງຄົມຂອງພວກເຮົາທີ່ຕໍ່ສູ້ຢ່າງງຽບ, ຕໍ່ສູ້ກັບຄວາມທຸກທໍລະມານທີ່ບໍ່ມີໃຜເຫັນ. ພວກເຂົາຖືກເອີ້ນວ່າ ຄົນພິການທີ່ໂປ່ງໃສ, ເພາະຄວາມພິການຂອງພວກເຂົາບໍ່ປາກົດໃຫ້ເຫັນດ້ວຍຕາເປົ່າ. ເມື່ອເບິ່ງຜິວເຜີນ, ພວກເຂົາອາດຈະເບິ່ງຄືຄົນປົກກະຕິທົ່ວໄປ, ບໍ່ໄດ້ໃຊ້ລໍ້ເລື່ອນ ຫຼື ເຄື່ອງຊ່ວຍເຫຼືອໃດທີ່ສາມາດເຫັນໄດ້. ແຕ່ພາຍໃນຮ່າງກາຍຂອງພວກເຂົາມີການຕໍ່ສູ້ອັນໃຫຍ່ຫຼວງເກີດຂຶ້ນທຸກມື້. ມັນຄືການຕໍ່ສູ້ກັບພະຍາດ ຫຼື ສະພາບທີ່ເບິ່ງບໍ່ເຫັນແຕ່ເປັນຈິງ ແລະ ເຮັດໃຫ້ອ່ອນເພຍ. ບັນຫາຫຼັກຄື ພວກເຂົາມີຄວາມພິການແທ້, ແຕ່ສັງຄົມມັກຈະບໍ່ເຊື່ອ ຫຼື ບໍ່ເຂົ້າໃຈ. ຜົນຂອງການເບິ່ງບໍ່ເຫັນນີ້ ຄືຄວາມພິການຂອງພວກເຂົາບໍ່ຖືກນັບຖື ຫຼື ຮັບຮູ້ຈາກສັງຄົມ. ພວກເຂົາຮູ້ສຶກຄືກັບວ່າເຂົາເຈົ້າບໍ່ມີຕົວຕົນ, ເພາະຄວາມທຸກທໍລະມານຂອງພວກເຂົາຖືກເຊື່ອງໄວ້. ການທີ່ສັງຄົມບໍ່ຮັບຮູ້ກໍຄືການປິດປະຕູໂອກາດ ແລະ ການຊ່ວຍເຫຼືອທີ່ຈຳເປັນ. ສຽງຂອງພວກເຂົາບໍ່ຖືກໄດ້ຍິນ ແລະ ການມີຢູ່ຂອງພວກເຂົາຖືກມອງຂ້າມໄປ. ການຕໍ່ສູ້ປະຈຳວັນຂອງພວກເຂົາແມ່ນຕໍ່ສູ້ກັບສະພາບທີ່ບໍ່ມີໃຜເຫັນ, ແຕ່ມັນມີຜົນກະທົບຢ່າງເລິກເຊິ່ງຕໍ່ຊີວິດ. ສິ່ງທ້າທາຍທີ່ພວກເຂົາປະເຊີນມັກຈະຖືກປະຕິເສດ, ຖືກມອງຂ້າມ ຫຼື ແມ້ກະທັ່ງຖືກຫົວຂວັນ. ຄວາມທຸກທໍລະມານທີ່ເບິ່ງບໍ່ເຫັນນີ້ ຄືຂໍ້ຄວາມຫຼັກທີ່ພວກເຮົາຕ້ອງການໃຫ້ທຸກຄົນໄດ້ຍິນ. ການບໍ່ໄດ້ຮັບການຮັບຮູ້ຈາກຄວາມເຈັບປວດທີ່ເປັນຈິງເປັນພາລະອັນໜັກໜ່ວງ. ພວກເຂົາມັກຈະຖືກຍົກເວັ້ນຈາກລະບົບການຊ່ວຍເຫຼືອຄົນພິການທັງທີ່ຄວນຈະຊ່ວຍເຫຼືອພວກເຂົາ. ຊັບພະຍາກອນທີ່ຖືກອອກແບບມາເພື່ອຊ່ວຍເຫຼືອຄົນພິການກໍບໍ່ເຖິງມືຂອງພວກເຂົາ. ພວກເຂົາຖືກປະຖິ້ມໄວ້ເບື້ອງຫຼັງ, ບໍ່ມີບ່ອນເພິ່ງພາອາໄສ. ການທີ່ສັງຄົມບໍ່ເຫັນແມ່ນການປະຕິເສດການມີຢູ່ຂອງພວກເຂົາຢ່າງຊັດເຈນ. ພວກເຂົາຮູ້ສຶກໂດດດ່ຽວ ແລະ ສິ້ນຫວັງ ເພາະສຽງຂອງພວກເຂົາຖືກປິດກັ້ນ. ພວກເຮົາຕ້ອງເລີ່ມເບິ່ງໃຫ້ເລິກລົງໄປເກີນກວ່າສິ່ງທີ່ຕາເຫັນ. ການຮັບຮູ້ຄືຂັ້ນຕອນທຳອິດສູ່ການປ່ຽນແປງທີ່ແທ້ຈິງ. ຄວາມທຸກທໍລະມານທີ່ເບິ່ງບໍ່ເຫັນບໍ່ໄດ້ໝາຍຄວາມວ່າບໍ່ມີຢູ່ຈິງ. ພວກເຂົາໄດ້ຮັບເງິນອຸດໜູນຊ່ວຍເຫຼືອດ້ານການເງິນທີ່ບໍ່ພຽງພໍ, ເຊິ່ງບໍ່ສາມາດດຳລົງຊີວິດໄດ້. ການຊ່ວຍເຫຼືອຄ່າເຊົ່າເຮືອນກໍບໍ່ພຽງພໍ, ເຮັດໃຫ້ພວກເຂົາຕ້ອງປະເຊີນກັບຄວາມບໍ່ໝັ້ນຄົງໃນທີ່ຢູ່ອາໄສ. ພວກເຂົາຕ້ອງຜ່ານລະບົບ Medicare ທີ່ສັບສົນ ແລະ ມັກຈະບໍ່ໃຫ້ການຊ່ວຍເຫຼືອ. ຂັ້ນຕອນທີ່ຫຍຸ້ງຍາກເຫຼົ່ານີ້ເຮັດໃຫ້ຊີວິດຂອງພວກເຂົາລຳບາກຍິ່ງຂຶ້ນ. ພວກເຂົາຖືກບັງຄັບໃຫ້ຕັດສິນໃຈເລືອກສິ່ງທີ່ເປັນໄປບໍ່ໄດ້ລະຫວ່າງຄວາມຈຳເປັນພື້ນຖານຂອງຊີວິດ. ມັນຄືການເລືອກລະຫວ່າງການກິນອາຫານ ຫຼື ການຊື້ຢາເພື່ອປະຄອງຊີວິດ. ການຕັດສິນໃຈອັນປວດໃຈນີ້ບໍ່ຄວນມີໃຜຕ້ອງປະເຊີນ. ມັນຄືການເລືອກລະຫວ່າງການຈ່າຍຄ່າເຊົ່າເຮືອນ ຫຼື ການມີຄວາມອົບອຸ່ນໃນລະດູໜາວ. ທຸກການຕັດສິນໃຈນີ້ແມ່ນການເສຍສະຫຼະສຸຂະພາບ ແລະ ຄວາມເປັນຢູ່ຂອງພວກເຂົາ. ການເລືອກເຫຼົ່ານີ້ທຳລາຍສຸຂະພາບຂອງພວກເຂົາຊຶ່ງຊຸດໂຊມລົງທຸກວັນ. ພວກເຂົາບໍ່ຄວນຖືກບັງຄັບໃຫ້ເລືອກລະຫວ່າງການມີຊີວິດລອດກັບການມີສຸຂະພາບດີ. ສັງຄົມຕ້ອງເຂົ້າໃຈວ່າ ການຂາດການຊ່ວຍເຫຼືອທີ່ເໝາະສົມກຳລັງເຮັດໃຫ້ຊີວິດພວກເຂົາຕົກຢູ່ໃນອັນຕະລາຍ. ຄວາມຍາກລຳບາກເຫຼົ່ານີ້ຄືຜົນມາຈາກການບໍ່ຮັບຮູ້ ແລະ ການລະເລີຍ. ພວກເຮົາຕ້ອງຍຸຕິຄວາມທຸກທໍລະມານນີ້ ແລະ ໃຫ້ພວກເຂົາມີສິດທີ່ຈະມີຊີວິດທີ່ມີກຽດ. ບໍ່ມີໃຜຄວນຕ້ອງເສຍສະຫຼະຊີວິດເພື່ອຄວາມຢູ່ລອດພື້ນຖານ. ພວກເຂົາບໍ່ໄດ້ຂີ້ຄ້ານ, ບໍ່ໄດ້ຂາດຄວາມພະຍາຍາມ. ຄວາມທຸກທໍລະມານຂອງພວກເຂົາບໍ່ໄດ້ມາຈາກຄວາມມັກງ່າຍ. ມັນບໍ່ແມ່ນການແກ້ງເຮັດ ຫຼື ການຫຼອກລວງໃດທັງສິ້ນ. ພະຍາດ ແລະ ສະພາບຂອງພວກເຂົາແມ່ນເປັນຈິງ ແລະ ເຮັດໃຫ້ອ່ອນເພຍຢ່າງຮ້າຍແຮງ. ມັນຄືພະຍາດຊຳເຮື້ອທີ່ທຳລາຍຮ່າງກາຍ ແລະ ຈິດໃຈຂອງພວກເຂົາທຸກມື້. ມັນຄືສະພາບທີ່ເຮັດໃຫ້ພວກເຂົາບໍ່ສາມາດໃຊ້ຊີວິດແບບຄົນປົກກະຕິໄດ້. ສະຖານະການທີ່ລຳບາກເຫຼົ່ານີ້ແນ່ນອນບໍ່ແມ່ນທາງເລືອກທີ່ພວກເຂົາໄດ້ເລືອກ. ບໍ່ມີໃຜຢາກເລືອກທີ່ຈະເຈັບປ່ວຍ, ບໍ່ມີໃຜຢາກເລືອກທີ່ຈະທຸກທໍລະມານ. ການຖືກຕັດສິນວ່າເປັນຄົນຂີ້ຄ້ານ ຫຼື ເປັນຄົນຫຼອກລວງ ເປັນການເຮັດຮ້າຍຈິດໃຈຂອງພວກເຂົາ. ພວກເຮົາຕ້ອງຍົກເລີກຄວາມເຂົ້າໃຈຜິດເຫຼົ່ານີ້ ແລະ ເປີດໃຈໃຫ້ກວ້າງຂຶ້ນ. ມັນເຖິງເວລາແລ້ວທີ່ເຮົາຕ້ອງເຊື່ອໃນສິ່ງທີ່ເບິ່ງບໍ່ເຫັນ. ຄຳເວົ້າທີ່ວ່າ ຖ້າເບິ່ງບໍ່ເຫັນກໍບໍ່ມີຢູ່ ນັ້ນບໍ່ເປັນຄວາມຈິງ. ຄວາມຈິງຄື ພວກເຂົາຢູ່ທີ່ນີ້, ພວກເຂົາທຸກທໍລະມານ ແລະ ພວກເຂົາຕ້ອງການການຊ່ວຍເຫຼືອ. ການປະຕິເສດຄວາມເຂົ້າໃຈຜິດຄືກຸນແຈສູ່ຄວາມເຫັນອົກເຫັນໃຈ. ໃນປະເທດຕ່າງທົ່ວໂລກ, ມີຄົນພິການທີ່ໂປ່ງໃສຫຼາຍພັນຄົນກຳລັງປະເຊີນຊະຕາກຳດຽວກັນ. ພວກເຂົາກຳລັງດຳລົງຊີວິດຢູ່ເໜືອຂອບເຂດຂອງການລົ້ມລົງໃນທຸກວັນ. ມັນເຖິງເວລາແລ້ວທີ່ພວກເຮົາຕ້ອງເບິ່ງເຫັນ ແລະ ຮັບຮູ້ການມີຢູ່ຂອງພວກເຂົາ. ພວກເຮົາຕ້ອງເປີດຕາເປີດໃຈເພື່ອເບິ່ງເຫັນສິ່ງທີ່ສັງຄົມເຄີຍລະເລີຍ. ນີ້ຄືການຮຽກຮ້ອງຢ່າງຮີບດ່ວນເພື່ອຮຽກຮ້ອງໃຫ້ມີການປ່ຽນແປງ, ການປ່ຽນແປງນະໂຍບາຍ ແລະ ການປ່ຽນແປງທັດສະນະຄະຕິຂອງສັງຄົມ. ພວກເຮົາຕ້ອງແບ່ງປັນເລື່ອງລາວ ແລະ ປະສົບການຂອງພວກເຂົາໃຫ້ຄົນທົ່ວໄປໄດ້ຮູ້. ການແບ່ງປັນຄືການສ້າງຄວາມຮັບຮູ້ ແລະ ສ້າງພະລັງແຫ່ງການປ່ຽນແປງ. ຮຽກຮ້ອງໃຫ້ທຸກຄົນກ້າເວົ້າອອກມາຕໍ່ຕ້ານການເບິ່ງບໍ່ເຫັນຂອງພວກເຂົາ. ຄວາມງຽບຄືສິ່ງກີດຂວາງທີ່ຍິ່ງໃຫຍ່ທີ່ສຸດຕໍ່ການຮັບຮູ້ຂອງພວກເຂົາ. ພວກເຮົາຕ້ອງທຳລາຍກຳແພງແຫ່ງຄວາມງຽບ ແລະ ປ່ອຍໃຫ້ສຽງຂອງພວກເຂົາໄດ້ຍິນ. ຈົ່ງໃຊ້ແຮັຊແທັກເຊັ່ນ ຄົນພິການທີ່ໂປ່ງໃສ, ທີ່ຢູ່ອາໄສທີ່ມີກຽດ, ຄວາມພິການທີ່ເບິ່ງບໍ່ເຫັນ, ພວກເຮົາກໍຢູ່ທີ່ນີ້ຄືກັນ. ແຮັຊແທັກເຫຼົ່ານີ້ຄືສຽງຂອງຄວາມສາມັກຄີ, ຄືສັນຍານວ່າພວກເຮົາຈະບໍ່ງຽບອີກຕໍ່ໄປ. ຄວາມເຫັນອົກເຫັນໃຈທີ່ແທ້ຈິງຮຽກຮ້ອງໃຫ້ເຮົາເບິ່ງໃຫ້ເລິກລົງໄປ, ເບິ່ງໃຫ້ເກີນກວ່າສິ່ງທີ່ເຫັນ ແລະ ຮັບຮູ້ຄວາມພິການທຸກຮູບແບບ. ຂໍໃຫ້ເຮົາລຸກຂຶ້ນຢືນຢູ່ຄຽງຂ້າງພວກເຂົາ ແລະ ສ້າງສັງຄົມທີ່ຍຸຕິທຳກວ່າ, ສັງຄົມທີ່ທຸກຄົນ, ບໍ່ວ່າຈະມີຄວາມພິການແບບໃດ, ກໍໄດ້ຮັບການຍອມຮັບ ແລະ ຊ່ວຍເຫຼືອ. ມັນເຖິງເວລາແລ້ວທີ່ເຮົາຕ້ອງເປີດຕາ ແລະ ເປີດໃຈ ເພື່ອເບິ່ງເຫັນຄົນພິການທີ່ໂປ່ງໃສ, ເພື່ອຊ່ວຍເຫຼືອພວກເຂົາໃຫ້ພົ້ນຈາກເງົາຂອງຄວາມທຸກທໍລະມານ, ເພື່ອສ້າງອະນາຄົດທີ່ທຸກຄົນມີກຽດ ແລະ ມີໂອກາດເທົ່າທຽມກັນ. ການປ່ຽນແປງເລີ່ມຕົ້ນທີ່ພວກເຮົາ, ເລີ່ມຕົ້ນທີ່ທ່ານ. ຈົ່ງເຫັນພວກເຂົາ, ຈົ່ງໄດ້ຍິນພວກເຂົາ ແລະ ຈົ່ງລົງມືເຮັດ. ພວກເຂົາກຳລັງລໍຖ້າທ່ານຢູ່.